ສະບາຍດີ ແລ້ວກໍສະຫວັດດີຄັບພໍ່ແມ່ພີ່ນ້ອງ. ມື້ນີ້ບ່າວພອນມາເບິ່ງຕຶກຖະຫຼົ່ມເນາະທຸກຄົນເນາະ, ຕຶກຖະຫຼົ່ມຢູ່ເຂດຈະຕຸຈັກເນາະທຸກຄົນ. ຕອນນີ້ຄົນກຳລັງເລີ່ມທະຍອຍມາເນາະທຸກຄົນເນາະ. ນີ້ກໍຈະເປັນບັນຍາກາດພາຍນອກເນາະ, ອາສາສະໝັກ ແລ້ວກໍກູ້ໄພຕ່າງໆເນາະທຸກຄົນ ຕັ້ງແຄມຢູ່. ໂອ້ ເນາະ ບ່າວພອນມາເຫັນ ບ່າວພອນກໍດີໃຈເນາະ. ພໍ່ແມ່ພີ່ນ້ອງຊາວຝັ່ງໄທນີ້ເພິ່ນຊ່ວຍກັນດີເນາະທຸກຄົນ. ເບິ່ງແດ່ນີ້ ອາສາສະໝັກມູນນິທິນັ້ນມູນນິທິນີ້ມາຕັ້ງແຄມ ແລ້ວກະມາທຳກັບເຂົ້າກັບນ້ຳ ແລ້ວກະມີລົດມີອີ່ຫຍັງສາທາລະນະທຸກຢ່າງທຸກສິ່ງມາໂອ້ລົມມາເຕັມຢູ່ຝັ່ງນີ້ເນາະທຸກຄົນ. ອັນນີ້ເປັນໂຊນພາຍນອກເນາະ, ບ່າວພອນກໍຊິຖ່າຍໃຫ້ເບິ່ງ ເຫັນບໍ່ນີ້ ປະຊາຊົນຄົນໄທເພິ່ນຮ່ວມແຮງຮ່ວມໃຈກັນ ຊ່ວຍເຫຼືອຊຶ່ງກັນແລະກັນ. ແລ້ວກະນີ້ເຫັນບໍ່ທຸກຄົນ ນີ້ຂ້າງນອກນີ້ຈະເປັນນ້ຳຟຣີ ອີ່ຫຍັງຟຣີທີ່ມາແຈກໃຫ້ກູ້ໄພເພິ່ນເນາະ, ເພາະວ່າກູ້ໄພເພິ່ນກະທຳວຽກເຮັດຫຍັງເມື່ອຍເນາະທຸກຄົນ ໃນການທີ່ຊ່ວຍຄົນເຈັບພາຍໃນເນາະ. ມື້ນີ້ກະປະມານ 8-9 ໂມງນີ້ ເພິ່ນຊິທຳການຮື້ຄັ້ງໃຫຍ່ເນາະທຸກຄົນ, ເພາະວ່າຕອນນີ້ເວລາເຫຼືອນ້ອຍແລ້ວເນາະ. ມື້ນີ້ຊິເປັນມື້ທີ່ວ່າ ລີບເກັບກູ້ຄົນທີ່ຕິດຢູ່ຂ້າງໃນເນາະທຸກຄົນ. ນີ້ຝັ່ງນີ້ກໍຊິປັງເຕັນເປັນຫຍັງທີ່ວ່າໃຫ້ຄົນມານັ່ງລໍ ຫຼືວ່າຄົນທີ່ມາຊ່ວຍເຫຼືອເນາະທຸກຄົນ. ແຕ່ລະມູນນິທິ ແລ້ວກະແຕ່ລະທີມງານ ແຕ່ລະພາກສ່ວນເນາະທຸກຄົນ. ໂອ້ ເນາະ ຄົນໄທເພິ່ນນີ້ໃຫ້ຄວາມຊ່ວຍເຫຼືອກັນດີເນາະທຸກຄົນ. ບ່າວພອນຍ່າງມາເຫັນນີ້ ໂອ້ ລົດກູ້ໄພເນາະ ໂລງບານນັ້ນໂລງບານນີ້ຈອດເຕັມຢູ່ເດ້ທຸກຄົນເດ້. ຄືຊິມາທົ່ວປະເທດເນາະ ມາຊ່ວຍເຫຼືອກັນຫຼາຍຕີນຫຼາຍມືເນາະທຸກຄົນ. ເບິ່ງນີ້ ນີ້ກໍເປັນມູນນິທິແຕ່ລະໂລງບານ ຫຼືວ່າແຕ່ລະພາກສ່ວນເນາະ ຊິມາຈອດລົດລໍຄົນເຈັບເນາະທຸກຄົນ. ຕອນນີ້ພາຍໃນນະ ກໍຍັງມີຄົນຕິດຢູ່ຫຼາຍເດ້ທຸກຄົນເອີຍ ປະມານ 70 ກວ່າເນາະ. ບ່າວພອນໄດ້ຍິນເຂົາວ່າປະມານ 70 ກວ່າ. ນີ້ກໍຈະເປັນ ອັນຫຍັງນີ້ ໂລງບານຈາກນະຄອນປະຖົມເບາະ ຈັກທາງໃດນະຄອນປະຖົມ ບ່າວພອນກໍບໍ່ຮູ້ເນາະ. ນີ້ເພິ່ນກໍມາຄືກັນເນາະທຸກຄົນນີ້. ໂອ້ ນີ້ ອັນນີ້ເປັນອາສາ ຫຼືວ່າກູ້ໄພທະຫານບໍ່ນີ້ ມາຫຼາຍເດ້ທຸກຄົນເດ້ ເຕັມຢູ່ເນາະ. ລົດນີ້ຈອດຂ້າງນອກນີ້ກໍເຕັມຢູ່ເລີຍໄດ໋. ໂອ້ ເນາະ ຕ່າງຊາດກໍເຕັມຢູ່ເດ້ທຸກຄົນເນາະ ຕ່າງຊາດກໍມີເນາະ. ໂອ້ ແລ້ວກໍມີ ບ່າວພອນເຫັນຕ່າງຊາດມາທຳຂ່າວກໍເຕັມຢູ່ໄດ໋ ພໍ່ແມ່ພີ່ນ້ອງເອີຍ. ນີ້ເຫັນບໍ່ ລົດ ມີແຕ່ລົດເຈົ້າໜ້າທີ່ພະນັກງານມາຈອດຢູ່ເຕັມຢູ່ເນາະ. ແຕ່ວ່າເຂົາບໍ່ໃຫ້ເຂົ້າຂ້າງໃນເນາະທຸກຄົນເນາະ ເຂົາໃຫ້ແຕ່ຖ່າຍຮູບຖ່າຍຫຍັງຂ້າງນອກໄດ້. ນີ້ເຫັນບໍ່ ໂອ້ ເນາະທຸກຄົນ ບ່າວພອນເຫັນແລ້ວບ່າວພອນນ້ຳຕາໄຫຼ ປະນິຕິຕົນສົງສານຄົນທີ່ຕິດຢູ່ຂ້າງໃນເນາະ. ຍາດຕິພີ່ນ້ອງກໍມານັ່ງລໍຢູ່ ນັ່ງໄຫ້ນັ່ງລໍຢູ່ທຸກຄົນເອີຍ. ນີ້ແຫຼະເນາະ ໄພພິບັດເນາະ ເຮົາບໍ່ຮູ້ວ່າມັນຊິມາມື້ໃດ ມັນຊິມາຮອດເຮົາມື້ໃດເນາະ. ຕອນນີ້ທີມງານເພິ່ນກຳລັງມາເນາະທຸກຄົນ ອາສາ ຫຼືວ່າເພິ່ນຊິຜັດກັນເຂົ້າແຕ່ລະພາກສ່ວນເນາະ. ນີ້ຄືການວາງແຜນເນາະ ປະເທດໄທເພິ່ນມີລະບົບເນາະ. ມື້ຄືນນີ້ບ່າວພອນກໍມາເນາະທຸກຄົນ ອາສາເພິ່ນນີ້ທຳງານໜັກຫຼາຍໆເນາະ. ຄົນໄທເພິ່ນນີ້ເຕັມທີ່ກັບໜ້າທີ່ເນາະ ເພາະວ່າເພິ່ນຖືກຝຶກຝົນມາ. ບ່າວພອນເຫັນເພິ່ນສຳພາດເນາະ ເຂົ້າວຽກນີ້ທຸກຄົນ 6 ໂມງ 7 ໂມງນີ້ ແລ້ວກໍເລີກອີກທີປະມານທ່ຽງຄືນພຸ້ນໃດ໋ທຸກຄົນເອີຍ. ໂອ້ຍເນາະ ອາສາສະໝັກເພິ່ນກໍພັກຜ່ອນນ້ອຍໄດ໋ທຸກຄົນເອີຍ ເພິ່ນເຕັມທີ່ກັບການຊ່ວຍເຫຼືອແຮງເນາະ. ນີ້ຝັ່ງນີ້ກໍຊິເປັນໂຊນຫ້ອງນ້ຳເນາະທຸກຄົນ ເປັນຫ້ອງນ້ຳທີ່ວ່າເພິ່ນ ແລ້ວກໍຫ້ອງປະຊຸມອີ່ຫຍັງທີ່ວ່າເພິ່ນວາງແຜນໃນການຊ່ວຍເຫຼືອເນາະ. ຢູ່ນີ້ກໍຊິເປັນຫ້ອງນ້ຳໃນການໃຫ້ຄົນທີ່ອາສາ ຫຼືວ່າປະຊາຊົນທົ່ວໄປສາມາດໃຊ້ບໍລິການເນາະ ເພາະວ່າເພິ່ນກໍຕ້ອງ ອຸປະກອນຕ້ອງມີໃຫ້ຄົບທຸກຢ່າງເນາະ. ຝັ່ງນີ້ກໍຈະເປັນມູນນິທິນີ້ ຫຼາຍມູນນິທິເນາະ ບ່າວພອນກໍບໍ່ຮູ້ດອກທຸກຄົນເອີຍ. ເພິ່ນກໍຕັ້ງແຄ້ມຕັ້ງຫຍັງ ລໍຮັບຄົນເຈັບທີ່ເພິ່ນສົ່ງອອກມາຈາກຂ້າງໃນເນາະ. ຖ້າມີຄົນເຈັບຄົນຫຍັງ ເພິ່ນກໍຊິມາແຈ້ງເນາະທຸກຄົນ. ນີ້ຢູ່ນີ້ກໍເພິ່ນຊິຫຸງເຂົ້າຫຸງນ້ຳ ທຳກັບເຂົ້າກັບນ້ຳ ໃຫ້ຄົນທີ່ມາເບິ່ງ ແລ້ວກະມາຊ່ວຍເຫຼືອແຕ່ລະທີມງານ ແຕ່ລະພາກສ່ວນເນາະ. ນີ້ເນາະທຸກຄົນເນາະ ນີ້ບ່າວພອນຊິຂຶ້ນມາຖ່າຍໃຫ້ເບິ່ງມຸມສູງ ເປັນມຸມສະພານລອຍເນາະ ທີ່ສາມາດເຫັນວ່າດິນນີ້ໜ້ອຍຫຼືຫຼາຍເນາະທຸກຄົນ. ໂອ້ຍ ບ່າວພອນມາເຫັນ ບ່າວພອນກະລິຕົນສົງສານເນາະ ຄົນທີ່ເພິ່ນຕິດຢູ່ຂ້າງໃນເນາະ ຍາດຕິພີ່ນ້ອງເພິ່ນກໍມານັ່ງລໍນັ່ງໄຫ້ຢູ່ທຸກຄົນເອີຍ. ບ່າວພອນກໍໄດ້ແຕ່ອະທິຖານວ່າ ຂໍໃຫ້ອອກມາລອດປອດໄພເບິດສູ່ຄູ່ສູ່ຄົນເນາະ ຂໍໃຫ້ສິ່ງສັກສິດປົກປັກຮັກສາ ຂໍໃຫ້ປາຕິຫານມີຈິງເນາະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າທາງພາກລັດເພິ່ນກໍຊ່ວຍເຕັມທີ່ເນາະທຸກຄົນ ເພາະວ່າເພິ່ນກະຄ່ອຍໆທະຍອຍໄປທີລະຂັ້ນຕອນເນາະ ເພາະວ່າບຸ້ມບາມບໍ່ໄດ້ເນາະ ຢ້ານດິນມັນຊຸບໂຕເນາະທຸກຄົນ. ແຕ່ມື້ນີ້ເພິ່ນຊິລີບເນາະທຸກຄົນເນາະ ເພາະວ່າຄົນຂ້າງໃນກໍຕິດມາປະມານ 3 ຫາ 4 ວັນແລ້ວ ກໍເລີ່ມ ເວລາກໍເຫຼືອໜ້ອຍແລ້ວທຸກຄົນເນາະ ເພາະວ່າເຈົ້າໜ້າທີ່ເພິ່ນກະເຮັດງານແຂ່ງກັບເວລາເນາະທຸກຄົນ. ຕອນນີ້ທາງເຈົ້າໜ້າທີ່ ແລະ ອາສາສະໝັກເພິ່ນກຳລັງຫຼັ່ງໄຫຼມາເນາະທຸກຄົນເນາະ ວາງແຜນວ່າຊິເຮັດແນວໃດ ມື້ນີ້ຊິນຳຄົນອອກມາໃຫ້ໝົດໄດ້ບໍ່ເນາະ ເພາະວ່າເວລາເຫຼືອໜ້ອຍເດ້ທຸກຄົນເດ້. ຄົນເຮົາບໍ່ໄດ້ກິນເຂົ້າ 2-3 ວັນ 4 ວັນນີ້ກະຮ່າງກາຍກໍເລີ່ມຊິບໍ່ໄຫວແລ້ວ ຖ້າຜູ້ໃດວ່າຍັງແບບວ່າຫຼົບໄພຢູ່ຂ້າງໃນເນາະ. ນີ້ ຝັ່ງນີ້ກໍຊິເປັນເຕັນພະນັກງານ ທີມງານເນາະທຸກຄົນເນາະ ທີ່ມາໃຫ້ຄວາມຊ່ວຍເຫຼືອເນາະ. ແລ້ວກໍຝັ່ງນີ້ກໍຈະເປັນລົດລໍນຳສົ່ງໂຮງພະຍາບານລີບດ່ວນເນາະ ເພິ່ນກໍຊິມີລົດມີຫຍັງຕຽມພ້ອມທຸກຢ່າງ. ນີ້ຄືປະເທດໄທເນາະທຸກຄົນ ເພິ່ນຕຽມພ້ອມທຸກຢ່າງເນາະ. ແລ້ວກະທີມງານນີ້ຊິກະຈາຍແຕ່ລະພາກສ່ວນ ແລ້ວກະແຍກອອກເປັນພະແນກພະແນກເນາະ. ໂອ້ ບ່າວພອນເຫັນມີຕ່າງຊາດນຳເດ້ທຸກຄົນເດ້ ຕ່າງຊາດເພິ່ນມາຊ່ວຍເຫຼືອນຳ. ນີ້ລົດພະຍາບານຫຼາຍເນາະທຸກຄົນ ຫຼາຍສິບຊາວຄັນພຸ້ນແຫຼະນີ້ ລໍຮັບຄົນເຈັບທີ່ຕິດຢູ່ໃນຊາກອາຄານ. ຕອນນີ້ກໍເປັນເວລາ 8 ໂມງເນາະ 9 ໂມງເນາະ ບ່າວພອນມາຖ່າຍເນາະ. ບ່າວພອນທີ່ຊິທະຍອຍອັບເດດໃຫ້ເບິ່ງເນາະທຸກຄົນ ເພາະວ່າ 9 ໂມງ 10 ໂມງນີ້ເພິ່ນຊິລີບໃຊ້ລົດແມັກໂຄ ໃຊ້ລົດຫຍັງຄົ້ນຫາແບບໜັກໜ່ວງເນາະທຸກຄົນ ເພາະວ່າເວລາກໍເຫຼືອໜ້ອຍແລ້ວທຸກຄົນເອີຍ. ເພາະວ່າຕອນນີ້ນີ້ກູ້ໄພ ແລ້ວກະເພິ່ນກຳລັງທະຍອຍມາເນາະ. ໂອ້ ແຕ່ວ່າຕອນກາງຄືນເພິ່ນກະທຳງານຕະຫຼອດເນາະທຸກຄົນ ເພິ່ນຊິຜັດປ່ຽນກັນເຂົ້າໄປຄົ້ນຄວ້າຫາຄົນເຈັບຂ້າງໃນເນາະ. ໂອ້ ບ່າວພອນກະຂໍເປັນກຳລັງໃຈໃຫ້ທາງທີມງານອາສາເພິ່ນເດີເນາະ ແລ້ວກະເປັນກຳລັງໃຈໃຫ້ບຸກຄົນທີ່ຕິດພາຍໃນ ໃຫ້ລອດປອດໄພເນາະ. ຕອນນີ້ບ່າວພອນກະບໍ່ສາມາດຖ່າຍຫຍັງໃຫ້ເຫັນຫຼາຍເນາະທຸກຄົນ ກະຖ່າຍໃຫ້ໄດ້ສະເພາະພາຍນອກ ເພາະວ່າເພິ່ນບໍ່ໃຫ້ເຂົ້າໄປຖ່າຍນີ້ ປະຕູນີ້ເພິ່ນຊິບໍ່ໃຫ້ເຂົ້າໃກ້ເລີຍເນາະທຸກຄົນ. ມີທະຫານຍາມຢູ່ຕະຫຼອດເວລາເນາະ ຖ້າເປີດເພິ່ນກໍລີບປິດໂລດໄດ໋ທຸກຄົນເດ້. ເພິ່ນບໍ່ໃຫ້ຄົນພາຍນອກນີ້ເຫັນຫຍັງຫຼາຍມາກມາຍເນາະ ເພາະວ່າເພິ່ນຊິມີຄົນເຝົ້າຢູ່ຕະຫຼອດເດ້ທຸກຄົນ. ເພິ່ນຊິບໍ່ໃຫ້ຄົນພາຍນອກເຂົ້າໄປໄດ້ເລີຍ ໃຫ້ສະເພາະເຈົ້າໜ້າທີ່ ແລະ ພະນັກງານເພິ່ນເຂົ້າໄປໄດ້ເນາະ. ໂອ້ ເນາະ ບ່າວພອນນີ້ມາຕື່ນຕົກໃຈເນາະ ນີ້ເນາະ ຄົນໄທເພິ່ນກະຊ່ວຍເຫຼືອເຕັມທີ່ເນາະທຸກຄົນນີ້. ເປັນທີມງານເນາະ ເພິ່ນ ທີມງານທະຫານຕຳຫຼວດເພິ່ນກໍຕ່າງຫາກເນາະ ອາສາກູ້ໄພ ມູນນິທິຫຍັງກໍຕ່າງຫາກເນາະ. ເພິ່ນຊິມາຈອດລົດຈອດຫຍັງເຕັມຢູ່ຂ້າງນອກທຸກຄົນ ແລ້ວກໍຊິມີທີມງານແມ່ບົງແມ່ບ້ານ ລໍເຮັດກັບເຂົ້າກັບນ້ຳເສີບສະເພາະຄົນ ໃຫ້ພະນັກງານທີ່ວ່າ ເຂົ້າທຳການເກັບກູ້ ຫຼືວ່າຊ່ວຍເຫຼືອຄົນຂ້າງໃນເນາະທຸກຄົນເນາະ. ແລ້ວກໍຊິມີເຂົ້າປາອາຫານທະຍອຍມາສົ່ງມາປະເຄນໃຫ້ເນາະທຸກຄົນ ເພາະວ່າເຂົ້າປາອາຫານມັນກະຈຳເປັນລີບດ່ວນເນາະ. ຕອນນີ້ລົດຄົງລົດເຄນເພິ່ນກະກຳລັງເລີ່ມທຳງານເນາະທຸກຄົນ ເລີ່ມຍົກຫີນຍົກຫຍັງອອກແລ້ວ ເພາະວ່າເພິ່ນລີບຊ່ວຍເນາະທຸກຄົນ ເພາະວ່າຄົນເຈັບຫຼາຍເດ້ຂ້າງໃນເນາະ ຄົນຍັງຕິດຢູ່ຂ້າງໃນປະມານ 70 ກວ່າພຸ້ນໃດ໋ທຸກຄົນເດ້. ໂອ້ ເນາະ ມາເຫັນນີ້ກະມີຕົນສົງສານເນາະທຸກຄົນ. ເພິ່ນຊິຕັ້ງແຄມເຕັມເປັນກິໂລເລີຍໄດ໋ທຸກຄົນເດ້. ໂອ້ ນີ້ຄືຄວາມເພຍບພ້ອມຂອງຄົນໄທເນາະ ຍາມວິກິດເພິ່ນກະຮ່ວມແຮງຮ່ວມໃຈຮ່ວມມືກັນຊ່ວຍເຫຼືອເນາະທຸກຄົນເນາະ. ບ່າວພອນກໍຂໍຊົມເຊີຍເດີ ພາກລັດປະເທດໄທເພິ່ນນີ້ເຮັດງານດີຫຼາຍ ແລ້ວກໍອາສາສະໝັກຈິດໃຈເພິ່ນນີ້ກໍຊ່ວຍເຫຼືອກັນດີເນາະທຸກຄົນເນາະ.